ຖານທູດຝຣັ່ງ ແລະ ສະຖາບັນຝຣັ່ງປະຈຳລາວ ໄດ້ສະເຫຼີມສະຫຼອງວັນດົນຕີທີ່ໜ້າຈົດຈຳປະຈຳປີ 2025. ງານວັນດົນຕີປະຈຳປີ 2025 ໄດ້ຖືກຈັດຂຶ້ນໃນວັນທີ 20 ມິຖຸນາ 2025 ທີ່ສະຖາບັນຝຣັ່ງປະຈຳລາວ, ໂດຍການເຂົ້າຮ່ວມຂອງທ່ານນາງ ຊິວແລງ ຊິວອອກ ເອກອັກຄະລັດຖະທູດຝຣັ່ງປະຈຳລາວ ແລະ ມວນຊົນ. ໃນໄລຍະ 3 ວັນ ຄືນັບຕັ້ງແຕ່ວັນທີ 20 ເຖິງວັນທີ 22 ມິຖຸນາ 2025 ຂອງງານວັນດົນຕີດັ່ງກ່າວນີ້ ແມ່ນໄດ້ມີການຮວບຮວມເອົານັກດົນຕີຫຼາຍກວ່າ 190 ຄົນ ຂອງ 40 ວົງ ຂຶ້ນມາຜັດປ່ຽນກັນສະແດງດົນຕີ ດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນໃຫ້ແກ່ມວນຊົນໄດ້ຮັບຊົມ, ເຊິ່ງມີຄວາມຫຼາກຫຼາຍຂອງດົນຕີ. ສຸດພິເສດ, ໃນມື້ວັນທີ 20 ມິຖຸນາ ໄດ້ມີການຂັບຮ້ອງເປີດໂຕວົງດົນຕີປະສານສຽງຂອງນ້ອງນັກຮຽນຈາກໂຮງຮຽນນານາຊາດຝຣັ່ງ, ຕາມດ້ວຍຄະນະ ສາລາສຸຈິບຸລິ, ຄຳຫຼ້າ ຄຳພາວົງ, ເອຣຽວ, ຢາກຍິ້ມ, ພູນໂຊກ, ດາວິນ ອິນເດີດອງ ແລະ ຄະນະປະສານສຽງນານາຊາດວຽງຈັນ. ສ່ວນວັນທີ 21 ແລະ ວັນທີ 22 ມິຖຸນາ ກໍໄດ້ມີລາຍການສະແດງດົນຕີທີ່ຫຼາກຫຼາຍ, ເຕັມໄປດ້ວຍຜູ້ທີ່ມີພອນສະຫວັນຈາກຫຼາຍວົງຂອງສາກົນ, ອັນໄດ້ເຮັດໃຫ້ມີຄວາມຫຼາກຫຼາຍທາງດ້ານຮູບແບບດົນຕີທີ່ໜ້າຈັບໃຈ, ລົງໂຕກັນແບບສະຫງ່າງາມຂອງວົງດົນຕີປະສານສຽງ ໄປສູ່ສຽງດົນຕີແບບອາຄູສຕິກ, ຟັງ, ປັອບ, ລັອກ ແລະ ເມທັລ. ນອກຈາກນີ້ຍັງມີການສະແດງດົນຕີພື້ນເມືອງທີ່ເປັນເອກະລັກ, ອັນເຮັດໃຫ້ມວນຊົນຜູ້ເຂົ້າຮ່ວມໄດ້ຮັບຟັງສຽງດົນຕີທີ່ເປັນອະມະຕະອີກຄັ້ງ. ງານບຸນດົນຕີໃນຄັ້ງນີ້ຍັງເປັນການສະເຫຼີມສະຫຼອງການອອກອັລບັ້ມຊຸດທຳອິດຂອງວົງດົນຕີລາວຝຣັ່ງທີ່ມີຊື່ວ່າ ກຸ່ມດາວ, ເຊິ່ງປັດຈຸບັນສາມາດຄົ້ນຫາຟັງໄດ້ໃນທຸກຊ່ອງທາງ. ໃນໄລຍະ 3 ວັນຂອງວັນດົນຕີທີ່ໄດ້ຈັດຂຶ້ນຢູ່ທີ່ສະຖາບັນຝຣັ່ງ ແມ່ນໄດ້ຮັບຄວາມສົນໃຈຈາກມວນຊົນຫຼາຍພໍສົມຄວນ, ໂດຍມີຜູ້ເຂົ້າຮ່ວມທັງໝົດແມ່ນເກືອບ 1000 ຄົນ. ງານດັ່ງກ່າວນີ້ແມ່ນໄດ້ຈັດຂຶ້ນໄດ້ຮັບການສະໜັບສະໜູນຈາກທາງສະຫະພາບເອີຣົບ, ບໍລິສັດ ແລະ ຄູ່ຮ່ວມງານດ້ານສື່ມວນຊົນ.